ອັນຊ່ວງນີ້ນະ ມັນກໍເປັນຍາມຟ້າຍາມຝົນເນາະ ອັນບັກມົດໂຕນ້ອຍໆນີ້ນະ ມັນກໍໄດ້ຮັບໜ້າທີ່ໃນການດູແລໄຂ່ ມັນກໍສຳຫຼວດມາສຳຫຼວດໄປເທື່ອລະໜ່ວຍແບບຊີ້. ຈາກນັ້ນມັນກໍຂຶ້ນມາເທິງໜ້າດິນ ສັງເກດເຫັນວ່າ ປໍ ໂຕທ້ອງຟ້າຄືມາມືດແທ້ ບໍ່ຈັກຟ້າ ບໍ່ຈັກຝົນ ບໍ່ຈັກລົມ ຕາຍ ຝົນຕົກມານີ້ນ້ຳຖ້ວມຮັງແທ້ໆ ແລ້ວມັນກໍຟ້າວກັບລົງໄປໃນຮັງ ເອີ້ນໝູ່ເອີ້ນພວກ ເອີ້ນຍາດຕິພີ່ນ້ອງມັນນະມາປະຊຸມກັນ ຫາແຜນປຶກສາຫາລືວ່າມັນຊິຂົນໄຂ່ນີ້ໄປໄວ້ຢູ່ຊິໃດ ຊິເຮັດແນວໃດ ມັນກໍວ່າ. ຈາກນັ້ນບໍ່ພໍເທົ່າໃດນາທີ ປະຕິບັດການຂົນໄຂ່ກໍເລີ່ມຂຶ້ນເນາະ ມົດແຕ່ລະໂຕກໍແບກໄຂ່ໄວ້ຢູ່ໃນຫຼັງຂອງເຈົ້າຂອງ ຜູ້ລະໜ່ວຍ ຜູ້ລະໜ່ວຍ ຂົນກັບມາ ຂົນກັບໄປຈັ່ງຊີ້ແຫຼະ ຈົນສຳເລັດ ໄຂ່ກໍຂຶ້ນມາຢູ່ເທິງທີ່ສູງແຫຼະ ຢູ່ໂນນໂຈໂກແບບຊີ້ລະ ປອດໄພແນ່ນອນ ມັນກໍຢືນຍິ້ມຢູ່ເທິງໜ້າຮັງແບບຊີ້ແຫຼະ. ເຊົ້າມື້ຕໍ່ມາຝົນກໍເຊົາຕົກ ໄຂ່ກໍເບາະອອກມາເປັນມົດໂຕນ້ອຍໆ ຍິ້ມເຮັດແປ້ງແຊັງຢູ່ຈັ່ງຊີ້ ທ່າມກາງຄວາມຍິນດີຂອງມົດ. ຖ້າຢ່າລືມກົດໄລ ແລ້ວກໍກົດ Subscribe ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົານີ້ເດີ ຈະໄດ້ບໍ່ພາດຄລິບໃໝ່ໆ ແລ້ວກໍເຮົາຈະໄດ້ມີກຳລັງໃຈໃນການເຮັດຄລິບໃໝ່ໆອອກມາໃຫ້ກັບທຸກຄົນໄດ້ຮັບຊົມເດີ.